ອາຍຸຄັບ ເດັກນ້ອຍຕຳເຂົ້າເນາະ ກໍເອົາມາຟັດແບບນີ້ເນາະ ຟັດເອົາຂີ້ແກບຂີ້ຫຳອອກໝົດ ລ້ອນເລີຍເນາະ. ເປີດແລ້ວຫວາ? ອ້າວ ສະບາຍດີພໍ່ແມ່ພີ່ນ້ອງ. ສະບາຍເລີພໍ່ແມ່ພີ່ນ້ອງ. ມື້ນີ້ພວກເຮົາສອງຄົນກະຢູ່ທີ່ບ້ານຕາດຕະເລເນາະ. ນີ້ກະເປັນພາບບັນຍາກາດຍາມແລງເນາະ ຢູ່ທີ່ບ້ານຕາດຕະເລ. ມາເບິ່ງຊາວບ້ານເຂົາເຈົ້າຕຳເຂົ້າເນາະ. ໂອ້ ແມ່ເຖົ້າ ອາຍຸຈັກປີແລ້ວແມ່ເຖົ້າ? ແຂງແຮງແທ້ ຄືວ່າແຂງແຮງແທ້ ຕຳເຂົ້າກໍໄດ້ 70 ປີແລ້ວ. ໂອ້ ໂທ້ ແມ່ເຖົ້າອາຍຸ 70 ປີແລ້ວເນາະ ແຕ່ວ່າຍັງແຂງແຮງຢູ່ ຍັງຕຳເຂົ້າໄດ້ຢູ່ເນາະ. ແມ່ນ ເປັນພາບທີ່ວ່າຫາເບິ່ງໄດ້ຍາກເນາະ. ໄດ້ແລ້ວ. ອໍ ຢູ່ຍາມເຮົານະ ພວກມັນຕາຍຢູ່ຍາມເຮົາ ເຮົາເອົາລູກເມຍລາວຢູ່ນຳເຄີຍ ເພິ່ນກໍເຖົ້າແລ້ວເດ້. ໂອ້ ແຂງແຮງດີເນາະ. ເອີ ນັ້ນສຸດຍອດ ເດັກນ້ອຍອັນນັ້ນນະ. ເອົາ ບັດນີ້ກໍມີຫຼານສາວຕິ ຫຼືວ່າລູກສາວນີ້? ແມ່ນລູກເຮົາ ລູກນ້ອຍ. ແມ່ນລູກເນາະ ຫຼານສາວເນາະ. ແມ່ນຫຼານອັນນີ້ນະ ຫຼານແມ່ເຖົ້າຕິ? ແມ່ນຫຼານແມ່ເຖົ້ານີ້ແຫຼະ. ອໍ ສອງເຖົ້າຫຼານຊ່ວຍກັນຕຳເຂົ້າເນາະ. ບໍ່ຢ້ານຕຳ ບໍ່ຢ້ານມັນຕຳເທິງຫັ້ນນະ. ໂອ້ ໜ້າເຂົາເຈົ້າບໍ່ຢ້ານແລ້ວຕິເນາະ ຊຳນານແລ້ວເນາະ ເກັ່ງແລ້ວເນາະ. ໃຫ້ໄປຊື້ເອົາດຽວ ເຮັດຫຍັງນຳຕຳ. ໂອ້ ຄັກໆ ເກັ່ງຫຼາຍ. ປາໂທ້ ເບິ່ງ ຂໍເບິ່ງໜ້ອຍໜຶ່ງເດີ ແຫຼກແລ້ວບໍ່? ມາໃຊ້ເວລາຈັກນາທີໃນການຕຳເຂົ້າຈຶ່ງແລ້ວນະ? ຕຳມີຫຳນັ້ນ ໂອ້. ໂອ້ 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 ຕຳແລ້ວກໍເອົາມາຟັດແບບນີ້ເນາະ. ໂອ້ ຕ່າງຟັດໄວ້ລະ. ໂອ້ ເດັກນ້ອຍຢູ່ດອຍນີ້ເຮັດວຽກແຕ່ນ້ອຍເນາະ ບໍ່ຄືກັບເດັກນ້ອຍໃນເມືອງ. ເດັກນ້ອຍໃນເມືອງນີ້ຫຼິ້ນມືຖືເກີນຂອບເຂດລະ. ໂອ້ຍ ໃນເມືອງນີ້ເຂົາບໍ່ເຮັດແລ້ວເດ້ແບບນີ້ ມີແຕ່ຫຼິ້ນໂທລະສັບຄູ່ມື້ຄູ່ມື້ແຫຼະເດັກນ້ອຍນະ. ໂອ້ ໝູນ້ອຍກໍມາກິນນຳ ທັງໝູທັງເປັດໄກ່ ໄກ່ນ້ອຍໝານ້ອຍຢູ່ເບິດ. ເອີ ຄົບຊຸດ. ໂຕໝາກໍຊິມາຖ້າກິນຕື່ມບັດນີ້ ໝາກໍມາຕາກ ອັນ ເອົາອາຍມັນເນາະ ມັນຫອມນີ້. ຕຳສອງຮອບສາມຮອບພຸ້ນເດ້. ໂອ້ ນີ້ ຕຳແລ້ວກໍຟັດ ຕຳແລ້ວກໍຟັດເນາະ. ຈົນກວ່າມັນ ບໍ່ເຮັດ ຂີ້ແກບຂີ້ຫຳຈຶ່ງລ້ອນພຸ້ນເນາະ. ເອີ ຢຽບແລ້ວກໍມັນ ໂອ້ ມີ ໂອ້ ເຂົາເຮັດແລ້ວມັນບໍ່ເປັນເນາະ ເຮັດບໍ່ເປັນເນາະ. ເຮັດເປັນແລ້ວມັນເປັນ. ເຮັດຕົວນັ້ນຊິສະບາຍກວ່າ. ເປັນຫຍັງງຽບ ຢຽບເອົາ. ເດັກນ້ອຍເຮັດບໍ່ໄດ້ເດ້ຕົວນັ້ນ. ເອີ ເຮັດໄດ້ ໜັກ ມັນໜັກ. ບັນຍາກາດຍາມແລງ ໂອ້ຍ ໝູໝາກາໄກ່ມີໝົດເລີຍ. ໂອ້ ລູກຫຼານ ຮະ ຖືກເບື້ອງຕິ ຖືກ ຖືກທາງໃດກໍໄດ້ໝົດ ໄດ້ທັງສອງລວງເລີຍເນາະ. ອັນນີ້ກໍ ເອີ ປ່ອຍມັນລົງຂະໜາດ ຄົນບໍ່ເຄີຍຕຳເຂົ້າ ຕຳເຂົ້າມາຈົນເຫົ່າ. ບໍ່ເຄີຍຕຳເຂົ້າ ຕຳມາເຫົ່າ. ລອງຕຳຈົນແລ້ວຄົກໜຶ່ງເບິ່ງດູ ກາມໃຫຍ່ເດີ ດຽວນີ້ໄດ້ຕິດກາມ. ເອີ ຟິດ ເລີ່ມຊິເປັນລົມລະ. ເຂົ້ານີ້ງາມເນາະ. ເຂົ້າງາມເດ້ ເຂົ້າ ງາມໆ ສ່ວນຫຼາຍເປັນເຂົ້າໄຮ່ແມ່ນນະ. ໂອ້ ເຂົ້າໄຮ່ ງາມໆ ໄກ່ ຄັກ ໆ ນີ້ໄດ້ເຂົ້າຕຳນີ້ແຫຼະ ຂີ້ລາຍນະ. ເອົາ ບັດນີ້ປ່ຽນໄອ້ບ່າວຊາມາຕຳເບິ່ງເນາະ. ແຫ້ງໆ ແລ້ວ ແຫ້ງໄວ້ເວີຍ ແມ່ນທອດເດ້. ແທ້ແລ້ວ ເບິ່ງທ່າຢືນບໍ່ຄືຈັກໜ້ອຍ. ແມ່ນ ແລ້ວຈັ່ງໃດແບບນີ້ບໍ່? ໂອ້ຍ ຊິພາຍສົ່ງເຮືອ. ໂທ້ ເບິ່ງຊາວບ້ານມາເບິ່ງບັກຫຼາຍ ມາເປັນຄາເຊຍ. ໂອເຄນະ ຫຼັງຈາກທີ່ວ່າຕຳເຂົ້າແລ້ວ ແລ້ວກໍເອົາມາຟັດເນາະ ເອົາມາຟັດເອົາຂີ້ແຄບຂີ້ຫ້ຳມັນອອກ. ໂອ້ ໂຕໝາມາຍາດກິນແລ້ວບັດນີ້ ທັງໂຕໝາ ໂຕໝູ ໂຕເປັດ ໂຕໄກ່ ມາຍາດກິນຂີ້ແຄບ. ໂອເຄເນາະ ຕອນນີ້ພວກເຮົາສອງຄົນກໍໄດ້ພາກັນຊ່ວຍ ແມ່ເຖົ້າ ຕຳເຂົ້າເນາະ ຊ່ວຍແມ່ເຖົ້າຕຳເຂົ້າ. ເປັນຈັ່ງໃດຄວາມຮູ້ສຶກຕຳເຂົ້ານະ? ປາດ ເຮົາຕຳບໍ່ແພ້ເຂົາເລີຍ ແບບວ່າເຂົາໃສ່ບຶບບຶບບຶບ ບັດເຮົາ ປໍ ໃສ່ 30 ບາດ ເຫື່ອສະ. ຂະໜາດເປັນຄົນໜຸ່ມເນາະ ຍັງສູ້ແມ່ເຖົ້າບໍ່ໄດ້. ເມື່ອກີ້ແມ່ເຖົ້າລະອາຍຸ 70 ປີພຸ້ນເດ້. ແມ່ນ. ອັນນີ້ເປັນຜູ້ບ່າວເນາະ. ບໍ່ໄຫວ ສູ້ແມ່ເຖົ້າບໍ່ໄດ້ນະ. ໝູ່ບ້ານເຂົາເຈົ້າກໍບໍ່ໄດ້ກວ້າງໃຫຍ່ມີຫຍັງຫຼາຍເນາະ. ເດັກນ້ອຍຕຳເຂົ້າ. ມາແຖວນີ້ກໍເຫັນເດັກນ້ອຍຕຳເຂົ້າເນາະ. ເດັກນ້ອຍຢູ່ດອຍນີ້ດຸໝັ່ນຫຼາຍເນາະ. ຢ່າງນ້ອຍໆ ຈະນີ້ກໍເຮັດວຽກຊ່ວຍພໍ່ແມ່ແລ້ວເນາະ ຕຳເຂົ້າ ເບິ່ງດູ ເບິ່ງເກັ່ງ. ປາໂທ້ໆ ເບິ່ງຈັບສາກຕຳເຂົ້າກໍຊິບໍ່ແພ້ແລ້ວເນາະ. ຕຳເຂົ້າແລ້ວ ແລ້ວກໍເອົາໃສ່ກະດົງ ແລ້ວກໍຟັດເນາະ ຟັດເອົາຂີ້ແຄບຂີ້ຫ້ຳອອກ. ໂອ້ ໂຕໄກ່ນີ້ກໍເອົາມາຍາດກິນໄວ້. ບັນຍາກາດຍາມແລງ ບ້ານຕາດຕະເລ. ໂອ້ຍ ນ້ອຍຕຳເຂົ້າເກັ່ງໆ ຟັດເຂົ້າເກັ່ງໆ. ເບິ່ງບັນຍາກາດແບບນີ້ແລ້ວກໍຄິດຮອດຕອນຍັງນ້ອຍເນາະ ເພາະຕອນຍັງນ້ອຍກໍເຫັນແມ່ເນາະ ແມ່ກໍເຄີຍແບບຟັດເຂົ້າແບບນີ້ນະ ສະໄໝແຕ່ກີ້ ສະໄໝປະມານ 20 ປີກ່ອນພຸ້ນເນາະ. ອາຍຸເຂົ້າປີ 10 ປີກໍຍັງເຫັນແມ່ຕຳເຂົ້າຢູ່ວ່າຊັ້ນ. ເປັນພາບບັນຍາກາດຫາເບິ່ງໄດ້ຍາກນະ ຖ້າວ່າບໍ່ໄດ້ມາດອຍແທ້ໆເນາະ. ພາບບັນຍາກາດແບບນີ້ເປັນພາບທີ່ວ່າຫາເບິ່ງໄດ້ຍາກເນາະ ຕ້ອງມາຢູ່ໝູ່ບ້ານທີ່ວ່າເຂດດອຍແທ້ໆນະ ຈຶ່ງເຫັນພາບແບບນີ້. ເພາະວ່າໝູ່ບ້ານຢູ່ເຂດໃນເມືອງເຂົາເຈົ້າກໍຈະເຮັດສີເຂົ້າແລ້ວເນາະ ເຂົາເຈົ້າຈະບໍ່ໄດ້ຕຳເຂົ້າແບບນີ້. ມີແຕ່ໝູ່ບ້ານຢູ່ເຂດດອຍໄກຈາກຕົວເມືອງແທ້ໆເນາະ. ເສັ້ນທາງນີ້ຖືວ່າລຳບາກຫຼາຍເນາະ ເພາະເສັ້ນທາງຂຶ້ນດອຍຊັນຂະໜາດນະ. ວ້າວ ເມື່ອຍແລ້ວບໍ່? ເກັ່ງຫຼາຍ. ຈັກປີແລ້ວ? ເກັ່ງ. ໂອ້ ໂອ້ ເຂົ້າສະອາດແລ້ວເນາະ ງາມແລ້ວ. ນີ້ເລີ່ມງາມແລ້ວເດ້ ເຂົ້າກໍຕຳແລ້ວກໍໄປຟັດ ແລ້ວກໍຈະເລີ່ມງາມໄປແບບນີ້ເນາະ ເອົາຂີ້ແກບຂີ້ຫ້ຳອອກ. ໂອ້ ເກັ່ງໆ ນ້ອຍໆ ໄດ້ຊ່າງເຮັດວຽກແລ້ວ. ໂອ້ ຈ້າ ໂອ້ຍ ຕົວເຂົ້າ ໂອ້ຍ ຈັກໜ່ອຍເຂົ້າລຽບຮ້ອຍເລີຍ ໄກ່ນ້ອຍ ລຽບຮ້ອຍເຂົ້ານະ. ໂອ້ ໄດ້ຕຳເຂົ້າໝົດມື້ລະ ຮຽນຕຳເຂົ້າກັນ. ບາງທີຊິໄດ້ເມຍຢູ່ນີ້ເນາະ ຊ້ອມໄວ້ກ່ອນ. ຕອນນີ້ກໍຕຳເຂົ້າແລ້ວແລ້ວເນາະ. ໂອ້ ອະນາໄມຄົກໃຫ້ສະອາດເນາະ. ດຽວໄກ່ຊິເຂົ້າໄປ. ດຽວເບິ່ງ ມາເບິ່ງເຂົ້າທີ່ວ່າຕຳແລ້ວມັນຈະອອກມາເປັນຈັ່ງໃດເນາະ. ເບິ່ງເນາະ ຫຼັງຈາກທີ່ວ່າຕຳເຂົ້າແລ້ວກໍຈະເປັນປະມານນີ້ເນາະ. ຟັດເອົາຂີ້ແກບຂີ້ຫ້ຳອອກໝົດ ລ່ອນເລີຍເນາະ. ໂອ້ ກໍຖືວ່າສະອາດເນາະ. ພີ້ ບໍ່ມີຂີ້ແກບຂີ້ຫ້ຳຫຼົງເຫຼືອເລີຍ. ໂອ້ຍ ເມັດບັກງາມໆ ບໍ່ມັກກະດີເນາະ. ຄືກັບຢູ່ໂຮງສີເລີຍເນາະ. ແມ່ນ ສະອາດກວ່າໂຮງສີຊ້ຳ. ເບິ່ງ ໃຫ້ເບິ່ງໃກ້ໆເລີຍເນາະນີ້. ຄັກ ສະອາດເລີຍເນາະ. ອນນີ້ພວກເຮົາສອງຄົນກະຈະອອກເດີນທາງ. ເມື່ອກີ້ກະພາກັນໄປຊ່ວຍເຂົາເຈົ້າຕຳເຂົ້ານະ ໄປເບິ່ງເຂົາເຈົ້າຕຳເຂົ້າແດ່ ແລ້ວກະຟັດເຂົ້າແດ່. ເຂົາເຈົ້າຈະຕຳເຂົ້າທຸກມື້ ທຸກມື້ເນາະ ຍາມແລງເນາະ. ຕອນນີ້ກໍພວກເຮົາຈະໄປເສັ້ນທາງໃໝ່ເນາະ ເພາະເສັ້ນທາງເກົ່າທີ່ຜ່ານມາຈະກັບບໍ່ໄດ້ລະ. ຂຶ້ນໄດ້ບໍ່? ໂອ້ ໂອ້ ເຮືອນເຂົາເຈົ້າຕັ້ງຢູ່ນີ້ຄັກເລີຍ. ຍົກລໍ້ຊະນະ ຍົກລໍ້ ຍົກລໍ້ຊະນະ. ຕອນນີ້ກໍໄດ້ຂຶ້ນມາຢູ່ຟາກເທິງນີ້ແລ້ວເນາະ ແຕ່ວ່າຂີ່ລົດຂຶ້ນມາເມື່ອກີ້ກໍລຳບາກນິດໜຶ່ງ ເພາະວ່າທາງມັນຍາກມື່ນນະ. ໂອ້ ນີ້ເລີ່ມມືດລົງແລ້ວ ຖືວ່າພວກເຮົາສອງຄົນນີ້ກັບບໍ່ໄດ້ແລ້ວເນາະ ມື້ນີ້ນີ້ ຈະໄດ້ຊອກບ່ອນນອນ ແຕ່ບໍ່ຮູ້ວ່າຈະໄປນອນຢູ່ໃສດີ. ດຽວຄລິບນີ້ກໍຕ້ອງຂໍອະນຸຍາດຈົບຄລິບພຽງເທົ່ານີ້ເນາະ. ບາຍບາຍ. ດຽວຕິດຕາມຕໍ່ໄປວ່າຄລິບຕໍ່ໄປພວກເຮົາຈະ ບັງວິວໃຫ້ເບິ່ງ ໄປພັກຜ່ອນຢູ່ໃສໄດ້ ນອນຢູ່ໃສໄດ້ເນາະ.